ອ້າຍໄປ ເຮົາ ອ້າຍເຮົາຕາຍ ເຮົາເບິ່ງອັນນີ້ ລ້ຽງພໍ່ລ້ຽງລູກທຸກ. ໂອ້ ໄປເບິ່ງໂມ ລົດກໍບໍ່ມີ ເຮືອນຢູ່ກໍບໍ່ມີ ເຮົາເຮັດເອງເບິ່ງ. ໂອ້ ໂມໄຮ່ ແຮ່ ເຮັດເຮືອນແບບນີ້ ເຮັດໄດ້ ຢາກໄດ້ຄືໂມກໍບໍ່ມີ. ໂອ້ ນີ້ເຮົາເບິ່ງໂມ ເບິ່ງໂທ ເຮົາເບິ່ງອັນນີ້ ຂອງພໍ່ແມ່ເຮົາ ເຮົາໄຫ້ ເຮົາທຸກ. ໂອ້ ແຕ່ຊ່ຳນີ້ແມ່ກໍຕາຍ. ໂອ້ ເຈົ້າ ລູກກໍຄ້າງເມຍເຮົາ ເອົາແມ່ເຮົາຄ້າງຢູ່ທີ່ນີ້. ໂອ້ ຕາຍ ລູກກໍຕາຍກະຄົນເລີຍ. ຍັງບໍ່ໄດ້ອອກ. ແມ່ກັບລູກຕາຍຄາທ້ອງເລີຍ? ໂດຍ ຕາຍໃກ້ທ້ອງນີ້ເລີຍ ຕາຍໃກ້ທ້ອງເລີຍ. ໂດຍ ໂອ້ຍ ພີ່ນ້ອງເນາະ ຊີວິດລາວແຕ່ກີ້ ເຮົາເສຍດາຍ. ເອົາເນາະພີ່ນ້ອງ ບາດນີ້ເຂົ້າມາໃນຮອບຄ່ຳເນາະພີ່ນ້ອງ ຄ່ອຍຄ່ຳລົງແລງ ຕາເວັນແດງແລ້ວພີ່ນ້ອງເນາະ ກະເຂົ້າມາຫາທາງພໍ່ຕູ້ 7 ປີເພິ່ນຄືເກົ່າຄືເດີມພີ່ນ້ອງເນາະ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ ແລະບັນຍາກາດຕອນແລງໆ ຕາເວັນແດງພີ່ນ້ອງເນາະ ເຂົ້າມາຫາທາງພໍ່ຕູ້ 7 ປີຄືເກົ່າພີ່ນ້ອງເນາະ. ຫຼັງຈາກຊ່າງເພິ່ນໄດ້ມຸງເນາະ ມຸງບ່ອນອັນບັນໄດນີ້ແຫຼະພີ່ນ້ອງເນາະ ກະຍັງມີບ່ອນນີ້ອີກເນາະ ທີ່ວ່າເພິ່ນຫວ່າງຫຼັງໆນີ້ເພິ່ນໄດ້ແອ້ມແລ້ວ ບາດນີ້ເພິ່ນກໍແອ້ມເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ທາງຊ່າງເພິ່ນກະຕອນນີ້ກໍບໍ່ເຫັນໃຜ ຄືຊິເພິ່ນເມືອແຫຼະພີ່ນ້ອງເນາະ ທາງຊ່າງເພິ່ນກໍໄດ້ ກໍເຂົ້າມາຊ່ວງແລງໆພີ່ນ້ອງເນາະ ມາເບິ່ງເພິ່ນເຮັດຮອດໃສຮອດໃສ ອັບເດດກັນໄປເລື້ອຍໆພີ່ນ້ອງເນາະ. ບ້ານພໍ່ຕູ້ 7 ປີກໍລວດເລັວທັນໃຈພໍສົມຄວນພີ່ນ້ອງເນາະ. ດຽວຂຶ້ນມາເບິ່ງກັນເລີຍພີ່ນ້ອງເນາະ. ຕອນນີ້ທາງຊ່າງເຮົາກໍກັບ ແລະທາງພໍ່ຕູ້ 7 ປີເພິ່ນກໍຈັກໄປທາງໃດເນາະ ສົງໄສຢູ່ກະຕ໊ອບເພິ່ນຫັ້ນແຫຼະພີ່ນ້ອງເນາະ. ກ່ອນໄປຫາທາງພໍ່ຕູ້ເພິ່ນກໍມາເບິ່ງນີ້ກ່ອນພີ່ນ້ອງເນາະ ວ່າເພິ່ນເຮັດຮອດຂັ້ນໃດແລ້ວ. ໂອ້ ພີ່ນ້ອງເນາະ ນີ້ເດ້ ລາວມຸງຕອນນັ້ນລາວກຳລັງຕອກເນາະ ຕອກໄມ້ ບາດນີ້ກໍ ໂອ້ ພີ່ນ້ອງ ແອ້ມເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ນີ້ ທາງນີ້ກໍແອ້ມແລ້ວນີ້ ໂອ້ໂຕ ໂອ້ ສຸດຍອດ ສຸດຍອດພີ່ນ້ອງເນາະ. ຊ່າງແຫຼະ ຊ່ວງນີ້ເພິ່ນເຮັດໄວເນາະພີ່ນ້ອງ ເຮືອນຊານບ້ານຊ່ອງກໍໄດ້ ແຕ່ເພິ່ນຊ່ວງຫຼັງໆນີ້ເພິ່ນເມືອອັນເຮັດເຂົ້າເຮັດນ້ຳເນາະ ປູກເຂົ້າປູກນ້ຳ ກໍເລີຍວ່າຢາກຊ້າແດ່ໜ້ອຍໜຶ່ງເນາະ. ຖ້າວ່າເພິ່ນໄດ້ລົງມືແລ້ວ ໂອ້ ພີ່ນ້ອງເນາະ ທັງໄວ ແລ້ວກໍທັງນຽນ ແລ້ວກໍທັງແໜ້ນໜາດີຫັ້ນແຫຼະເນາະພີ່ນ້ອງເນາະ. ໂອ້ໂຕ ບໍ່ຮົ່ວບໍ່ຊອດພີ່ນ້ອງເນາະ ຊ່າງແຫຼະອັນນີ້ ແບບເຮັດເປັນມິຕິ ເປັນແບບນຽບນຽນເລີຍວ່າຊັ້ນຊະເນາະ. ໂອ້ ບ່ອນລາວເຮັດກໍໄດ້ພີ່ນ້ອງເນາະ. ໂຕ ຫຼາຍຄັກຫຼາຍພີ່ນ້ອງເນາະ. ກະບໍ່ໄດ້ຫຼາຍຄົນເນາະພີ່ນ້ອງ ທີມງານລາວກໍໄດ້ປະມານສາມຄົນຫຼືສີ່ຄົນນີ້ແຫຼະ ແລ້ວແຕ່ເຮືອນໃຫຍ່ເຮືອນນ້ອຍເນາະພີ່ນ້ອງເນາະ. ຖ້າວ່າເຮືອນປະມານນີ້ກໍເພິ່ນເອົາປະມານສອງສາມຄົນ ປະມານນີ້ ພໍໄດ້ຈັບໄດ້ບາຍໄດ້ຊ່ອຍກັນເນາະ. ແລ້ວກໍຂັ້ນຕອນຕໍ່ໄປກໍຄືຊິເປັນຫ້ອງນີ້ແຫຼະພີ່ນ້ອງເນາະ ຫ້ອງ ແລ້ວກໍທາສີພີ່ນ້ອງເອີຍ ຫ້ອງທາສີ ແລ້ວກໍຕີນບັນໄດເນາະ. ກໍຍັງອີກບໍ່ດົນນັ້ນແຫຼະພີ່ນ້ອງເນາະ. ທາງພໍ່ຕູ້ 7 ປີເພິ່ນກໍອົດໃຈລໍຈັກເລັກຈັກໜ້ອຍ ກໍອາດຊິໄດ້ຂຶ້ນໄດ້ຢູ່ແລ້ວພີ່ນ້ອງເນາະ. ຫາມື້ຫາຍາມພີ່ນ້ອງເອີຍ ບາດນີ້ກໍໄດ້ ຖືວ່າ 95% ແລ້ວເນາະພີ່ນ້ອງເນາະ. ຕອນນີ້ກໍໄດ້ມີແຕ່ທາສີຂັ້ນຫ້ອງ ແລ້ວກໍ ໂອ້ຍ ພີ່ນ້ອງ ບາດນີ້ເນາະ 100% ແລ້ວກໍຫາມື້ຫາຍາມຂຶ້ນ ວ່າຊັ້ນຊະເນາະ. ດຽວເຮົາກໍເຂົ້າໄປຫາທາງອັນພໍ່ຕູ້ເພິ່ນກ່ອນເນາະ ວ່າເພິ່ນເຮັດຫຍັງຢູ່ ຢູ່ກະຕ໊ອບເພິ່ນເນາະ ທາງຄອບຄົວເພິ່ນ. ມື້ນີ້ກໍເລີຍມີໂອກາດພີ່ນ້ອງເນາະ ມາຊ່ວງແລງກໍໄດ້ ກໍຊິເຂົ້າໄປເບິ່ງ ຫຼືວ່າໄປອັບເດດເພິ່ນ ການເຮັດຢູ່ເຮັດກິນເພິ່ນເນາະ ດຳລົງຊີວິດແບບໃດແຕ່ລະມື້ລະວັນ. ບ່າວນ້ອຍກໍຍັງບໍ່ເຄີຍເຫັນເພິ່ນເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງເນາະ ພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຂົ້າໄປຫາທາງພໍ່ຕູ້ເພິ່ນກັນເລີຍພີ່ນ້ອງເນາະ. ປູ້ ຢູ່ກະຕ໊ອບພຸ້ນແຫຼະພີ່ນ້ອງເອີຍ ໄປ. ເອົາເນາະພີ່ນ້ອງ ຕອນນີ້ກໍມາຮອດຈອດເຖິງເຮືອນຊານບ້ານຊ່ອງກະຕ໊ອບເພິ່ນ. ສະບາຍດີ ສະບາຍດີ. ໂອ້ ເປັນໃດ ຫາຍຊ່ວງຫາຍໄຂ້ແລ້ວບໍ່ ຫຼືຍັງ? ໄຂ້ ຍັງເຈັບຫົວຢູ່ບໍ່? ໂດຍ ໂອ້ ກິນຢາແລ້ວບໍ່ ຫຼືຍັງ? ກິນຢາແລ້ວ. ໂອ້ ຢາອັນບ່າວລາວເອົາໃຫ້ບໍ່? ໂດຍ ໂອ້ ກິນເຂົ້າກິນນ້ຳກິນຢາແລ້ວຫຼືຍັງຕອນນີ້ນະ? ກິນເຂົ້າບໍ່ອີ່ມ. ກິນເຂົ້າບໍ່ອີ່ມ. ໂດຍ ໂອ້ ມັນກິນເຂົ້າບໍ່ແຊບ ຫຼືວ່າກິນເຂົ້າບໍ່ອີ່ມ ຫຼືວ່າຈັ່ງໃດ? ບໍ່ແຊບ. ກິນເຂົ້າບໍ່ແຊບ. ໂດຍ ອໍ ເພິ່ນວ່າກິນເຂົ້າບໍ່ອີ່ມເນາະ ສະແດງວ່າກິນເຂົ້າບໍ່ແຊບ ຄືວ່າແຫຼະ ໄຂ້ເປັນໄຂ້ ກິນເຂົ້າບໍ່ແຊບເນາະ. ໂດຍ ຈັກມື້ແລ້ວເປັນໄຂ້ນະ? ສາມສີ່ມື້ແລ້ວ. ອໍ ສາມສີ່ມື້ແລ້ວເນາະ. ໂດຍ ຕາກຝົນຕາກລົມບໍ່ ຫຼືວ່າຈັ່ງໃດ? ໂດຍ. ຕາກແດດຕາກນາຍເນາະ ເຮັດວຽກ ມັນເປັນໄຂ້ເດ້ ຂະໜາດຜູ້ບໍ່ຕາກບໍ່ຫຍັງກໍຍັງເປັນໄຂ້ຄືກັນ ພີ່ນ້ອງເອີຍ. ອໍ ນີ້ແຫຼະ ເຮືອນຊານບ້ານຊ່ອງກະຊິແລ້ວແລ້ວເນາະ. ອໍ ດີໃຈບໍ່? ດີໃຈ. ດີໃຈແຮງເນາະ. ບໍ່ຄິດບໍ່ຝັນເນາະວ່າຊິໄດ້ເຮືອນໄດ້ຊານເນາະ. ໂດຍ. ດີໃຈນຳຫຼາຍໆ ບຸນກັບບຸນສູ່ ພີ່ນ້ອງເອີຍ ບຸນເພິ່ນມາຮອດມາເຖິງແລ້ວ ທາງຄອບຄົວພໍ່ຕູ້ເພິ່ນເນາະ ພີ່ນ້ອງເນາະ. ໂດຍ. ເອົາ ໃຫ້ທາງເຈົ້າພັກຜ່ອນກິນຢາຊະເດີ ກິນເຂົ້າກິນນ້ຳຫຼາຍໆ ອົດກິນ ກິນຢາວ່າຊັ້ນຊະເນາະ. ໂດຍ. ໂອ້ ດຽວມາພູດມາຄຸຍກັບທາງພໍ່ຕູ້ເພິ່ນກ່ອນ ພີ່ນ້ອງເນາະ. ສະບາຍດີພໍ່ຕູ້. ໂດຍ. ໂອ້ ເຮັດຫຍັງອັນນີ້? ຮະ? ດັງໄຟ. ດັງໄຟຜິງ. ຫ້ວຍ ໜາວບໍ່? ໜາວ. ຫ້ວຍ ຄືສຽງແປກໆ ໄດ້ເປັນໄຂ້ບໍ່ ຫຼືໃດໆ? ໄຂ້ ເຮົາກໍໄຂ້. ໂອ້ ສົງໄສ ລູກເຮົາກໍໄຂ້. ອ້າວ ໄຂ້ເບິດແລ້ວອັນນີ້. ໂອ້ຍ ຕິດນຳກັນຄັກໆ ອັນນີ້ ຫຼືວ່າໄປຕາກຝົນນຳກັນບໍ່? ໂດຍ. ໂອ້ ສະເພາະສຽງແປກໆເນາະ. ໂດຍ. ເປັນໄຂ້ຄືກັນ ກິນຢາແລ້ວບໍ່ເຈົ້າກໍໄດ້? ກິນຢາແລ້ວແຫຼະ. ໂອ້ ຍັງບໍ່ຊ່ວງບໍ່ເຊົາບໍ່? ໂດຍ. ດຽວມັນກໍເຊົາເນາະ ຟັງເບິ່ງອາການໄປເລື້ອຍໆ ຖ້າວ່ານັ້ນກໍໄປຫາຄລີນິກໂຮງໝໍເພິ່ນຕວດກ່ອນ ເປັນຈັ່ງໃດ ໄຂ້ຫຍັງກໍບໍ່ 10 ອັນໝົດແລ້ວກິນ. 10 ອັນ. ໂດຍ. ຢາຫັ້ນໃດ? ໂດຍ. ໂອ້ ກິນຢາເບິດ 10 ເມັດແລ້ວ ພີ່ນ້ອງເອີຍເນາະ. ໂດຍ. ອັນນີ້ກໍໄຂ້. ໄຂ້. ໂອ້. ອັນນີ້ເປັນສອງເລີຍ. ເປັນຫຍັງເກາະ? ສອງອັນຕິດ. ເປັນ ກິນສອງອັນແລ້ວເນາະ. ໂດຍ. ໂອ້ ອັນຕະລາຍເດ້ພີ່ນ້ອງເນາະ ໄຂ້. ອັນນີ້ກໍເຈັບຫົວນີ້. ເຈັບຫົວມຸບໆຢູ່. ໂອ້ ຫ້ອງພໍ່ ເຈັບແລ້ວ ເຈັບແລ້ວ ເຮົາອຸ້ມ. ເຮົາຢູ່ນຳກັນ. ອຸ້ມກັນ. ໂດຍ. ນີ້ຕິດນຳກັນແລ້ວນີ້ເນາະ. ໂດຍ. ອໍ ຄືນ້ຳຕາອອກໄຫ້ບໍ່ນະ? ເປັນຫຍັງຄືນ້ຳຕາອອກ? ໂດຍ. ເພິ່ນໄຫ້ເພິ່ນເຈັບບໍ່ ຫຼືວ່າໄຫ້ຕີກັນ ຫຼືຈັ່ງໃດ? ເປັນຫຍັງອັນນີ້ ເປັນຫຍັງນີ້ ຄືຖົ່ມນ້ຳລາຍຕະຫຼອດ ຮາກບໍ່? ໂອ້ຍ ເອົານີ້ຮັດຄໍນີ້ ໄຂ້ນີ້ເຫາະບໍ່ໄດ້ດັງ. ອັນແຮງໂພດ. ເປັນໄອ. ຮ້ອນນະ ເປັນໄອແລ້ວມັນຮ້ອນ. ອໍ ເປັນໄອແລ້ວຮ້ອນ. ໂດຍ ເປັນໜາວ. ເປັນຮ້ອນເປັນໜາວເນາະ. ໂດຍ. ມັນມີເງິນນີ້ ເຮົາໄປບ້ານດອກ ເຮົາໄປສັກນີ້ ເຮົາບໍ່ມີເງິນ. ອໍ ກໍມີເງິນຢ່າໄປສັກເນາະ. ໂດຍ. ບໍ່ມີເງິນບໍ່ມີຄຳໄປສັກຢາ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ຍັງ. ຍັງ ກຳລັງຊິໜຶ້ງບໍ່ຕອນນີ້? ໂດຍ ບໍ່ໄດ້. ເຮັດກິນຫຍັງມື້ແລງນີ້ນະ? ກິນແຕ່ລູກໄມ້ ລູກເຮົາໄປເອົາ. ອໍ ໃຜໄປຫາ? ຄົນນີ້ກໍ ເຂົາບໍ່ໄດ້ເຂົ້າກິນ. ອົດໃຈເຂົາ. ກິນກໍບໍ່ແຊບ. ກິນເຂົ້າບໍ່ແຊບ. ໂດຍ. ເປັນໄຂ້ແລ້ວກິນເຂົ້າບໍ່ແຊບເນາະ. ໂດຍ. ກໍເປັນ ມັນໜາວ. ໜາວ. ນີ້ຈົນໄຫ້ ຮ້ອງເຂົາພໍ່ ພໍ່. ໃຜໄຫ້? ໄດ້ນີ້. ໄຫ້ບໍ່? ໄຫ້ເລີຍ. ເປັນຫຍັງ? ໄຫ້ເຈັບຫົວ. ໄຫ້ເຈັບຫົວບໍ່ນີ້? ໂດຍ. ໂອ້ ຄືຊິເຈັບ ແຮງ ໄຫ້ເລີຍ. ສະເພາະແລ້ວຈະນ້ຳຕາອອກເນາະ. ໄຂ້ບໍ່ໄດ້ຢູ່ເຮືອນ ໄປຫຼິ້ນຕະຫຼອດ. ໝົດມື້ ນີ້ຄ່ຳມານີ້ເມືອແລ້ວ. ໄປ ຍາມນີ້ບໍ່ໄປຫຼິ້ນເດີ ຝົນ ບໍ່ຕາກແດດຕາກຝົນຕາກລົມຫຼາຍຍາມນີ້ ເປັນໄຂ້ ມີແຕ່ຢູ່ເຮືອນກ່ອນຊ່ວງນີ້. ຝົນຕົກແລ້ວຫ້າມແຂ່ງເດີບັດນີ້ເດີ. ໂດຍ. ບໍ່ໃຫ້ເພິ່ນແຂ່ງຝົນ ດຽວເປັນໄຂ້ໄດ໋. ແດດກໍບໍ່ໃຫ້ແຂ່ງອີກບັດນີ້ ມີແຕ່ຍາມມື້ເຊົ້າບໍ່ເຮັດວຽກ ຫຼືວ່າຍາມຕອນແລງຈັ່ງເຮັດວຽກ. ໂດຍ. ຍາມກາງເວັນນີ້ບໍ່ໃຫ້ເພິ່ນເຮັດວຽກກໍຢ່າ. ໂດຍ. ດຽວໄຂ້ໄດ໋ ແດດແຮງຊ້ຳ ແດດເຈັບແດດໄໝ້. ໜໍ່ໄມ້ນີ້ໄດ້ຕົ້ມບໍ່ ຫຼືແກງ? ຕົ້ມ. ຕົ້ມບໍ່? ໂດຍ. ຕົ້ມກິນກັບແຈ່ວເນາະ. ໂດຍ. ຜັກໄດ້ຊະ ມື້ນີ້ບໍ່ໄດ້ບໍ່ຜັກ? ບໍ່ມີ. ໂອ້ ບໍ່ໄດ້ໄປຫາມື້ນີ້ເນາະ. ແລະບັກໃຫ້ນ້ອງຈາກ່ອນແມ່ປ້າ ແຍະໝົດ ບໍ່ກິນແລ້ວ. ມັນກິນແລ້ວເນາະ. ໂດຍ. ແບບນີ້ສະບາຍ. ຮ້ອນ. ແບບນີ້ສະບາຍ. ຮ້ອນນີ້ ໂຕສະບາຍ. ຫົວກໍບໍ່ໄດ້ເຈັບ ກໍນີ້ແຕ່ໄປເຜົາ ຜິງໄຟນີ້ ໂອ້ຍ ນີ້ ເຮັດນີ້ແບບນີ້ເລີຍ. ຢູ່ໜາວ. ອັນນີ້ເພິ່ນໄຫ້ເລີຍ. ໄຫ້ແລ້ວເຈັບຫົວແຮງ. ເຈັບຫົວແຮງ. ໄຫ້ເລີຍ. ອໍ ນີ້ພີ່ນ້ອງ ທາງນ້ອງນ້ອຍເພິ່ນກຳລັງຊິໜຶ້ງເຂົ້າເນາະ. ຊື່ແນວໃດນີ້? ຮະ? ນາງແກ້ວ. ນາງແກ້ວ. ໂດຍ. ໂອ້ ຄົນນ້ອຍກຳລັງຊິໜຶ້ງເຂົ້າ ເພິ່ນບໍ່ໄດ້ເປັນໄຂ້ເນາະ? ບໍ່. ໂອເຄ ຖ້າໃຫ້ທາງຄົນບໍ່ໄດ້ເປັນໄຂ້ໜຶ້ງ. ປົກກະຕິໃຜສະໜຶ້ງເຂົ້າແຕ່ລະມື້ນະ? ນີ້ແຫຼະ ເຮົາໄປຢູ່ໄຮ່. ມີແຕ່ຜູ້ນີ້ເນາະ. ໂດຍ. ໂອ້ ທາງນ້ອງນ້ອຍເພິ່ນ ນາງແກ້ວ ພີ່ນ້ອງ. ໂອ້ ອັນນີ້ບໍ່ໜໍ່ໄມ້ນະ? ໂດຍ. ໂອ້ ອັນນີ້ກໍບໍ່ໄດ້. ຮະ? ໜຽວແລ້ວນີ້. ໜຽວແລ້ວບໍ່? ເອີ ກິນແຕ່ນີ້ ໝົດກິນອັນນີ້ແລ້ວ ມື້ອື່ນກ່ອນ. ຈັ່ງຕົ້ມໃໝ່ອີກ. ອໍ ມື້ນີ້ຫາກິນໂຕນີ້ກ່ອນ. ໂດຍ. ເອົາ ຊິອີ່ມບໍ່ຊ່ຳນີ້? ເອົາ. ຮະ? ບໍ່ໄດ້ກິນໝົດດອກ. ບໍ່ໄດ້ກິນເບິດ? ເອີ ເຈັບໄຂ້ໝົດ. ໂອ້ ເຈັບໄຂ້ເບິດ ແລ້ວກິນເຂົ້າບໍ່ແຊບ? ບໍ່ແຊບ. ເອີ ຊ່ຳນີ້ບໍ່ເບິດຊ່ຳນີ້? ບໍ່ໝົດ. ໂອເຄ ຊ່ຳມື້ອື່ນຈັ່ງໜຶ່ງກໍໄດ້ເນາະ. ໂດຍ. ມີແຕ່ວ່າກິນໂຕນີ້ມັນເບິດກ່ອນເນາະ. ໂດຍ. ໂອ້ ໂອເຄ ໂອເຄຊະ. ເຂົ້າຍັງໂຕໜຶ່ງລະ ຍັງເຂົ້າຍັງພຽງນີ້. ອໍ ແບບວ່າເສຍດາຍເຂົ້າເນາະ. ໂດຍ ເສຍດາຍເຂົ້າ. ຊິຖິ້ມກໍບໍ່ໄດ້ນະ ເພື່ອຊິຫາໄດ້ບໍ່ແມ່ນງ່າຍເດ້ ຊ່ຳນີ້ກໍໄດ້. ໂດຍ. ມີແຕ່ວ່າອົດກິນເນາະ. ໂດຍ. ເພາະວ່າເປັນເຈັບໄຂ້. ໂດຍ. ຖ້າວ່າຊິໜຶ້ງໃໝ່ກໍເສຍດາຍ ຢາກກິນບໍ່ເບິດ. ເອີ ກິນບໍ່ໝົດ. ເອີ ຫຼາຍເຈັບໄຂ້. ເອົາ ແມ່ນລະ ແມ່ນລະ. ເຮົາປິ່ງໄຟອັນນີ້ ຢູ່ກັບໄຟວ່າ. ໂອ້ ໃຈຮ້ອນ. ເປັນໄຂ້ເນາະ. ໂດຍ. ເປັນໄຂ້ເບິດ. ໂອ້ ໜໍ່ໄມ້ ໜໍ່ໄມ້ຫຍັງອັນນີ້? ໜໍ່ໄມ້ໄລ່. ໜໍ່ໄມ້ໄລ່ໂຕນີ້. ໂດຍ. ໂອ້ ຍອດນ້ອຍເນາະ ຍາມນີ້ເນາະ. ໂດຍ. ຍັງ ລູກເຮົາເອົານ້ອຍໆ ນ້ອຍໆ ນີ້ຕົ້ມ. ໂອ້ ນ້ອຍໆ ນ້ອຍໆ. ກິນແຕ່ນີ້. ແລ້ວກໍເປັນໄຂ້ພີ່ນ້ອງ. ເອົາ ນອນ ນອນ ນອນພັກຜ່ອນ ນອນພັກຜ່ອນ. ເອີ ເປັນໄຂ້ ເຈັບໄຂ້ ຈົນໄຫ້ຈົນຮ້ອງລາວກໍໄດ້ເນາະ. ຜູ້ດຽວເຮົາໄດ້ເຮັດວຽກ ໄປຊັກເຮົາແລ້ວຜູ້ດຽວເຮົາ. ເອີ ໝູ່ຢູ່ເຮືອນ. ກໍມີແຮງ. ຢາກໍກິນແລ້ວເນາະ. ໄປ ຈົນໝູ່ບໍ່ຢາກໄປແລ້ວ ນອນຢູ່ເຮືອນ. ເຮົາບໍ່ໄດ້ກອກກ່ຽວເຂົ້າ ເຈັບໄຂ້ໝົດ. ບໍ່ໄດ້. ຢາກໍກິນແລ້ວເນາະ. ໂດຍ. ແຕ່ວ່າຍັງບໍ່ທັນສ່ວງ. ອໍ ກິນແລ້ວ. ກິນຢາແລ້ວ. ກິນກັບໜໍ່ໄມ້ ແຈ່ວຕຳແລ້ວບໍ່? ແຈ່ວ. ໂດຍ. ມີຢູ່ບໍ່ແຈ່ວ? ຕຳຢູ່ຄົກນີ້ແລ້ວ. ໂອ້ ຕາຍ ບາດນີ້ພີ່ນ້ອງ ມີແຕ່ຜູ້ເປັນໄຂ້ບາດນີ້ເນາະ. ບໍ່ຈັກລູກຈັກເຕົ້າຈັກເມຍ ເປັນນຳກັນເບິດເລີຍອັນນີ້ເນາະ. ໂອ້ຍ. ດຽວລູກເຮົາ. ຍັງຄົນດຽວເນາະ. ໂດຍ. ຍັງບໍ່ ໂອ້ ຢ້ານຕິດກັນບໍ່ ຫຼືວ່າຈັ່ງໃດ? ຢ້ານຕິດນຳກັນບໍ່ຈັກ. ນີ້ໄຂ້ຂຶ້ນນີ້ຄິວ. ຮ້ອງບໍ່ໄດ້. ຈັກມື້ແລ້ວເຈົ້າໄຂ້ນະ? ໄປສອງມື້. ສອງມື້ເຈົ້າເນາະ. ໂດຍ. ຫາກໍເປັນໄຂ້ສອງມື້ເຈົ້າ. ທາງລູກນະ ລູກຈັກມື້ແລ້ວ ກັບແມ່ກັບເມຍນະ? ກັບເມຍກັບລູກກໍສີ່ມື້ແລ້ວ. ເອີ ສີ່ມື້ ສະແດງວ່າເພິ່ນເປັນກ່ອນ ເຈົ້າເປັນນຳຫຼັງເນາະ. ໂດຍ. ອໍ ເປັນຈັ່ງໃດ ເປັນໄຂ້ທັງຕູ້ລາວກໍໄດ້. ໃນກໍດັງໄຟແບບນີ້ ໂອ້ຍ ຢູ່ສະບາຍ. ຫົວກໍບໍ່ໄດ້ເຈັບ ກໍອອກແຕ່ນີ້ໜາວ. ອອກແຕ່ນີ້ໜາວບໍ່? ເອີ. ໂອ້ ຍັງພໍແລ້ວ ເຈົ້າຈັ່ງດັງໄຟ. ເອີ ເອົາລູກເຮົາ ທາງເທິງມັນຄິວເນາະ. ຄິວ. ແມ່ນແຫຼະ ດັງໄຟຢູ່ເທິງຄິວເດ້. ເອີ ຄິວ ຢູ່ບໍ່ໄດ້. ຢູ່ບໍ່ໄດ້ກໍຖອຍ. ຖອຍແລ້ວ. ມີແຕ່ນອນຕຸ້ມຜ້າຫົ່ມເອົາເທົ່ານັ້ນແຫຼະ. ໂດຍ. ເອີ ນອນຕຸ້ມຜ້າຫົ່ມເອົາເນາະ. ໂດຍ. ມັນນະ ເຮົາອຸ້ມ. ຊ່າງເພິ່ນເມືອແຕ່ດົນແລ້ວບໍ່ ຊ່າງເຮືອນນີ້? ເອີ ເມືອມື້ນີ້ແຫຼະ. ໂອ້ຍ ແຕ່ເຊົ້າ ແຕ່ເຮົາເບິ່ງໂມງນີ້ ແຕ່ 5 ໂມງ. ມັນໄປ. ບ້ານລາວໄກບໍ່? ບໍ່ໄດ້ໄກ ນີ້ຮອດບ້ານອາໄລນີ້. ແຕ່ລະມື້ລາວກໍເມືອຊ່ຳ 5 ໂມງລະຫວາ? ເອີ 5 ໂມງມັນເມືອ. ປົກກະຕິ 4 ໂມງເຄິ່ງກໍເລີກແລ້ວງານນະ. ໂດຍ. ຢູ່ໄທນະ ແຕ່ວ່າບ້ານເຮົານີ້ຊ່ອຍກັນໄດ້. ໂດຍ. 5 ໂມງກັບໄດ້. ໂດຍ. ຖືວ່າເພິ່ນເຮັດກໍສຸດກຳລັງແລ້ວ ເປັນວ່າທາງຊ່າງແຫຼະເພິ່ນກໍໄດ້ເນາະ. ໂດຍ. 5 ໂມງ ປົກກະຕິກໍ 5 ໂມງແຫຼະ ເມືອກໍໄດ້. ໂດຍ. 4 ໂມງຢູ່ບ້ານ ຢູ່ຝັ່ງໄທເພິ່ນເລີກງານກໍໄດ້. ໂດຍ. ກໍແລ້ວແຕ່ບ່ອນ ພີ່ນ້ອງເວົ້າກັນເນາະ. ໂດຍ. ແຕ່ວ່າຕາມຫຼັກການແລ້ວ ເຮັດວຽກເຮັດການນີ້ກໍ 4-5 ໂມງເລີກແລ້ວ. ໂດຍ. ປະມານນີ້ແຫຼະ. ຖ້າວ່າຊິຄ່ຳຫຼາຍກໍລູກເມຍເພິ່ນນະເດ້. ໂດຍ. ກິນເຂົ້າກິນນ້ຳນຳກັນນະນະ ຢູ່ນຳບ້ານນຳຊ່ອງ ມາຫາລູກຫາເມຍ. ບ້ານເຮົາແລ້ວຄືກັນແບບນັ້ນແຫຼະ. ເຮັດສວນເຮັດໄຮ່ ແຕ່ 4 ໂມງມັນເມືອ. ແມ່ນ. ເມືອເຮັດ ຫາຜັກຫານັ້ນ ເມືອຕົ້ມ. ແມ່ນ ເພື່ອຫາອາຫານເມືອສູ່ລູກສູ່ເມຍກິນເນາະ. ໂດຍ. ແມ່ນແຫຼະ. ຖ້າວ່າຊິເລີກຄ່ຳກໍເປັນໄປບໍ່ໄດ້ຫັ້ນນະ. ໂດຍ. ກົດເກນແນວນັ້ນ. ເອີ ນ້ຳກໍບໍ່ມີ ກໍເລີກຄ່ຳນີ້. ແມ່ນ. ເອີ 6 ໂມງນີ້ເມືອບໍ່ໄດ້. ເມືອບໍ່ໄດ້ໄດ໋. ຄ່ຳໄດ໋. ຍັງກໍກິນເຂົ້າແດ່ ລູກແດ່. ແມ່ນໆໆ. ກິນບໍ່ ໂອ້ຍ ບໍ່ແພ້ດອກ. ທ້ອງຊິອູດແລ້ວ ເຮັດບໍ່ໄດ້ໄວໆ. ນີ້ເມືອແຕ່ຊ່ຳນີ້ພໍດີແລ້ວ. ແມ່ນໆ. ໃບລູກໄມ້ ຕຳລູກໄມ້ ຊິແລ້ວແລ້ວເດ້ ເຮືອນກໍໄດ້. ເອີ. ອີກບໍ່ດົນ ອີກບໍ່ດົນ ອົດເອົາ ໃຈລໍ ດຽວກໍໄດ້ຂຶ້ນເຮືອນໃໝ່ແຫຼະ. ໂດຍ. ຕອນນີ້ອົດໃຈລໍໄວ້ກ່ອນ. ໂດຍ. ແຕ່ເຮົາຍັງບໍ່ມີເຮືອນກໍຍັງຢູ່ໄດ້ຕະກີ້ເນາະ. ໂດຍ. ສ່ຳ ໂອ້ຍ ເຮົາ ເຮົາບໍ່ມີເຮືອນ ແຕ່ເຮືອນເຮົາຊ່ຳນີ້ເຮົາເຮັດເອງ. ກໍໝໍຊ່ອຍນີ້ກໍມີອາຫານກິນ. ເຮົາບໍ່ມີອາຫານກິນ. ເຈົ້າເຮັດຜູ້ດຽວກັນເຈົ້າມີ ເຮົາເຮັດຊ່ອຍ. ເຮົາເຮັດຜູ້ດຽວ ເຮົາງາມກໍບໍ່ໄດ້ງາມ ກໍແບບນີ້ແຫຼະ. ອັນນີ້ອາໄສນີ້ ຕະປູກໍບໍ່ມີ ເງິນກໍບໍ່ມີ. ໂອ້ ເອົາອັນນີ້ມັດເອົາເນາະ. ເຮົາມັດ. ໂອ້ ນີ້ ມັດເອົາໄປນ້ອງເອີຍ. ເອົາໄມ້ຫຍັງອັນນີ້ຮະ? ມັດ ໄມ້ບົງ ໄມ້ບົງ. ໂດຍ. ໂອ້ ຈັກເປັນຕອກ ຕັດຢູ່ປ່ານະ. ເຮົາຕັດຍາວໆ ເຮົາເຮັດເທີກໆໆ ມັດ. ບໍ່ມີອັນຕະປູ ເອົາອັນນີ້ມັດເອົາເນາະ. ອັນນີ້ຕະປູໃໝ່ນີ້ ສຽງຊື້ໃຫ້ ເຈົ້າເຮັດໃໝ່ໆເດີ. ມີແຕ່ເຮັດໃໝ່ເບິດນີ້ເນາະ. ໂດຍ. ໂອ້ ຕະປູໃໝ່ອັນນີ້. ເຈົ້າປະອັນນີ້ແລ້ວເຈົ້າເອົານີ້. ຄືເກົ່າແລ້ວອັນນີ້. ມັນຕົກແລ້ວ. ເຖິງບໍ່ມີຕະປູກໍແໜ້ນນະເນາະ. ກໍມີຕະປູແໜ້ນ ແໜ້ນ ຢູ່ຈົນວ່າເຖົ້າຈົນ ໂອ້ ບໍ່ເຫັນຊິວ່າຈັ່ງໃດເນາະ. ໂດຍ. ກໍເຮັດຢູ່ ເຮັດສ່ຳມີ ມີສ່ຳເຮັດຫັ້ນແຫຼະເນາະ. ໂດຍ. ບໍ່ມີຕະປູ ບໍ່ມີເງິນ ກໍເອົາຕອກເອົາມັດເອົາ ບໍ່ເປັນຫຍັງ ເປັນວ່າຢູ່ໄດ້. ໂດຍ. ຫຼາຍຄົນຢູ່ກໍໄດ້ ບໍ່ເຫັນເປັນຫຍັງ. ເມື່ອບ້ານນີ້ໄປເຈົ້າໄຫ້ ໄຫ້ເຮົາທຸກ ເຮັດໄຮ່ເຮັດສວນແບບຄືໝູ່. ເມື່ອຢູ່ເຮືອນກໍເຮືອນຢູ່ກໍບໍ່ມີ. ອ້າວ ໄຫ້ເຮົາອົກໃຈ. ຢູ່ກັບດິນເຮົາ ຢູ່ເຂດເຮົາ ເຮົາອົກໃຈ. ອົກໃຈແລ້ວ ບໍ່ມີເຮືອນຢູ່ ບໍ່ມີດິນເຈົ້າຂອງ. ໝູ່ປູກກ້ວຍນີ້ ເຮົາຢາກປູກບ້ານນີ້ ໂອ້ ໝູ່ດ່າເຮົາ ປູກເຮັດຫຍັງ? ອັນນີ້ກໍເຈົ້າຮື ຮືຫຍັງມັນໃຫຍ່ແລ້ວ. ວ່າເຮົາປົບຢູ່ບ້ານເຊກີ. ໂອ້ ອາໄສຜາ. ອໍ ເຮົາປົບເລີຍໝົດມື້ໜຶ່ງ ເຮົາຢູ່ເຮືອນພໍ່ບ້ານ. ໂອ້ ບ້ານນີ້ລວມອີກໄປ. ອໍ ທັບເຮັດຫຍັງມັນ ມັນ ໂດຍ ຢາກປູກ ໂດຍ ປູກ. ເຂົ້າໃຈເພິ່ນຢູ່ເນາະ. ໂດຍ ຊ່ວງແລກໆຕະກີ້ ໂອ້ ລາວທຸກແຮງ. ໂອ້ ທຸກແຮງ ເຮົາຕັ້ງໄຮ່ນີ້ ແປະພໍ່ກໍຕາຍ ແມ່ກໍຕາຍ ອ້າຍກໍຕາຍ. ໂອ້ ບໍ່ມີໃຜເລີຍເນາະ. ໂອ້ ບໍ່ມີໃຜເລີຍ. ອ້າຍຜູ້ໜຶ່ງທີ່ເປັນທະຫານເມືອງໄທ. ຈົນຕອນນັ້ນນະ ຊົບເຊື້ອຫຼາຍ. ໂອ້ ເຈົ້າກໍເກີດທັນເນາະ ເຈົ້າເນາະ. ໂດຍ ເຮົາທັນ. ອັນມັນຮ້ອງເຮົາເດີ ເດີ ເຈົ້າລ້ຽງແມ່ລ້ຽງລູກເດີ ລ້ຽງພໍ່ ເຈົ້າໃຫຍ່. ເຮົາໄປແລ້ວບັດນີ້ ກໍໄປ ເຈົ້າເມືອຢູ່ເມືອງໃດເຈົ້າຢູ່ ເຮົາຢູ່ເມືອງໄທເດີ. ເຮົາໄປ ເບິ່ງເລີຍ ຄົກນີ້ຍັງ ແມ່ເຮົາ. ອໍ ຄົກຍັງຢູ່ບໍ່? ຍັງ ຄົກແຕ່ເກົ່າ. ຄົກມູນຄົກມັງເນາະ. ໂດຍ ພາໄປເບິ່ງໄປ. ໂອ້ ຄາວພໍ່ຄາວແມ່ຍັງຢູ່ຄົກເຈົ້າເນາະ. ໂດຍ. ຄົກມູນຄົກມັງ ພີ່ນ້ອງ ໄປມາເບິ່ງດູ. ໂດຍ ເມືອງໄທຄັກໆ. ນີ້ພື້ນຖານນີ້ແຕ່ເກົ່ານີ້. ອໍ ຄວາມກະດີດນີ້ ນີ້. ອໍ ພີ່ນ້ອງ ຄົກມູນຄົກມັງແລ້ວ. ແຕ່ເກົ່າແລ້ວ. ໂອ້ ອັນນີ້ລຸ້ນໃໝ່. ຍັງເຊີຍຢູ່ເນາະ ຄົກກໍໄດ້ ຄົກໄມ້. ໄປຂໍໃຫ້ໄດ້ລ້ານໜຶ່ງ ເຮົາບໍ່ໄດ້ຂາຍ. ໂອ້ ຢາກໄດ້ ຢາກໄດ້ແຕ່ເກົ່າ. ໂອ້ ຢາກໄດ້ຄົກເກົ່າ. ໂດຍ. ແຕ່ຢາກໄດ້ລ້ານໜຶ່ງ. ໂອ້ ໂທ້ ແຕ່ວ່າບໍ່ຂາຍເນາະ. ບໍ່ຂາຍ ໄດ້ລ້ານໜຶ່ງ. ຄົກມູນຄົກມັງ ນີ້ເດ້. ໂອ້ ນີ້ແຕກໝົດ. ໂອ້ ໃຊ້ໄດ້ຢູ່ບໍ່ນີ້? ກໍປີ້ງໄຟນີ້ ຍັງເຮັດ ຍັງໄດ້ຢູ່. ນີ້ ມັນແຕກໝົດນີ້ ນີ້. ຕ່າງ ໝໍ້ນີ້ຕັ້ງແຕ່ພໍ່ແມ່ເຈົ້າພຸ້ນບໍ່? ໂດຍ. ໂອ້ ມີມູນມັງສັງຂະຫຍາເຊີຍເນາະ. ໂອ້ຍ ນີ້ ນີ້ ຍັງນີ້. ໂອ້ ນີ້ ເຮັດຫຍັງອັນນີ້ ຄືມີຮອຍກິ້ວ ເຮັດຂຽງບໍ່? ນີ້ ເອົາເຮັດລາບ ເຮົາບໍ່ມີ ເຮົາບໍ່ມີເທີດເດ້. ບໍ່ມີຂຽງ. ບໍ່ມີຂຽງ ເຮົາເຮັດລາບ. ນີ້ພໍລູກເຮົາວ່າໄປທັບເຮັດຫຍັງໃນພໍ່ ເຈົ້າວ່າແມ່ນ. ໂອ້ ຂອງພໍ່ຂອງລູກ. ຂອງ ເສຍດາຍເສຍ. ໂອ້ ນີ້ກໍຄົນຫວຽດເຮັດນີ້ ມາ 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 ແສນໜຶ່ງກັບອັນນີ້ເລີຍ ມາ. ໂອ້ ເຮົາຢາກໂຈງໄປອີກ ໂອ້ຍ ບໍ່ໄດ້ ບໍ່ໄດ້ ຫ້ອງນ້ຳແລ້ວ ບໍ່ໄດ້ ບໍ່ໄດ້ເນາະ. ໂດຍ ເຮົາຢາກເບິ່ງນີ້ພໍ່ແມ່ເຮົາ. ໂອ້ ພີ່ນ້ອງເອີຍ ຄືທາງພໍ່ຕູ້ 7 ປີ ເພິ່ນເອົາໄວ້ເບິ່ງທີ່ລະລຶກ ພີ່ນ້ອງເອີຍເນາະ ເບິ່ງທີ່ລະລຶກໃຫ້ລູກໃຫ້ຫຼານເບິ່ງເນາະ. ໂດຍ. ບໍ່ຂາຍ ພີ່ນ້ອງເອີຍ ເອົາໄວ້ເຮັດມູນເຮັດມັງເນາະ. ໂດຍ. ໂອ້ ດີແລ້ວ ດີແລ້ວ ພີ່ນ້ອງເອີຍ ທາງພໍ່ຕູ້ເພິ່ນບໍ່ຂາຍ ເອົາໄວ້ເບິ່ງເນາະ. ໂດຍ. ເບິ່ງມູນມັງສັງຂະຫຍາ ທັງອັນພໍ່ແມ່ເພິ່ນຄາວແຕ່ກີ້ເນາະຕູ້ເນາະ. ໂດຍ. ໂອ້ ດີໆ ເອົາໄວ້ເບິ່ງເດີ. ໂດຍ. ບໍ່ຂາຍກໍຢ່າ. ໂອ້ ຄັກອີ່ຫຼີພີ່ນ້ອງເອີຍ ສາມຄົນ. ແມ່ພໍ່ເຮົາເດ້ນີ້ ສາມ ສາມຄົນ ອ້າຍເຮົາກັບແມ່. ໂອ້ ອ້າຍ ແມ່ ແມ່ກັບພໍ່ ແມ່ກັບພໍ່. ໂດຍ. ໂອ້ ໂອເຄ ໂອເຄ ເຮັດ ຕອນນີ້ຍັງຕົ້ມກິນໄດ້ຢູ່ດອກສ່ຳນີ້ເນາະ. ໂດຍ. ຕົ້ມໄດ້ສ່ຳນີ້ ຕົ້ມໄດ້ເອີຍ ຕົ້ມຫຍັງກໍໄດ້ ແກງຫຍັງກໍໄດ້ອັນນີ້. ໂດຍ. ໂອ້ ໝໍ້ຄາວແຕ່ກີ້ພີ່ນ້ອງເອີຍ. ອັນນີ້ ໂອ້ ໝໍ້ຄາວພໍ່ຄຳ ແລ້ວ ຫວຽດໄປເບິ່ງ. ໂອ້ ຫວຽດເບິ່ງສາມເທື່ອ. ເອົາ ເຮົາຢາກໄດ້ແສນຫ້າ ໂອ້ຍ ບໍ່ໄດ້ ເອົາລ້ານໜຶ່ງ. ໂອ້ ເຮົາຢາກເມືອກາຄຸກນີ້ເລີຍ ເຮົາຢາກເບິ່ງ. ໂອ້ ເມືອງເຮົາ ລ້ານໜຶ່ງກໍບໍ່ຂາຍເນາະ. ບໍ່ຂາຍ ເຮົາຢາກ ໂອເຄ ເອົາໄວ້ເບິ່ງ. ໂດຍ. ເອົາໄວ້ເບິ່ງ ຍັງລູກ ອັນລູກເບິ່ງ ອັນນີ້ ແມ່ນໆ ພໍ່ເຮົາ ຍາມທີມງານມາກໍເບິ່ງເນາະ. ໂດຍ. ໂອ້ ໂອເຄ ໂອເຄ ໄປເບິ່ງ. ອໍ ສຸດຍອດ. ໄປເຮັດວຽກເຮັດງານແລ້ວຍັງເບິ່ງ ອ້າວ ໄປນີ້ກໍຂອງເກົ່າ ຂອງເກົ່າຫາເບິ່ງຍາກເດ້. ເບິ່ງຍາກ ເບິ່ງຍາກ ເບິ່ງຍາກ. ສຸດຍອດ ສຸດຍອດ ໃຈເຈົ້າ. ໂດຍ. ມັກຫຼາຍ. ໂດຍ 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 ເອົ້າ ຕຳຫຼວດບ້ານນອກເລີຍ ເຫັນນີ້ໄຫ້ເລີຍ. ມັນທຸກ. ໂອ້ ບາງຄົນເອົາໃຫ້. ໂດຍ. ບາງຄົນນີ້ຂາຍເນາະ. ໂດຍ. ໂອ້ ແຕ່ວ່າເຈົ້າບໍ່ຂາຍ. ແຕ່ວ່າເຈົ້າບໍ່ຂາຍ. ຢ່າງນັ້ນ. ໂດຍ ໂດຍ. ພໍ່ແມ່ຢູ່ນີ້ແລ້ວ. ໂອເຄ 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 ເກັບໄວ້ເລີຍບາດນີ້ ເກັບໄວ້ ເກັບໄວ້. ເຫັນແລ້ວ ເຫັນແລ້ວບາດນີ້. ໂອ້ ດີໃຈ ດີໃຈ ຂ້ອຍກໍໄດ້ເຫັນຂອງເກົ່າ. ໂດຍ. ຂອງມູນຂອງມັງພໍ່ແມ່ເຈົ້າເນາະ. ໂດຍ ນີ້. ອັນນີ້ເຮັດເກົ່າໝົດ. ໂອ້ ລາຍເນາະ. ໂດຍ. ມີລວດລາຍ ລາຍເກົ່າ ຄັກຫຼາຍ ຄັກຫຼາຍ. ໂອ້ ອັນນີ້ ໂອ້ຍ ບໍ່ມີໝູ່ໃດດອກ. ແມ່ນໆ ບໍ່ມີໝູ່ໃດ. ອ່ະ ນ້ອງພີ່ນ້ອງ ໄດ້ຊ່ຳນີ້ ອ້າຍໄປ ເຮົາ ອ້າຍເຮົາຕາຍ ເຮົາເບິ່ງອັນນີ້ ລ້ຽງພໍ່ລ້ຽງລູກທຸກ. ໂອ້ ໄປເບິ່ງໂມ ລົດກໍບໍ່ມີ ເຮືອນຢູ່ກໍບໍ່ມີ ເຮົາເຮັດເອງເບິ່ງ. ໂອ້ ໂອ້ ໂມໄຫ້ ແທ້ ເຮັດເຮືອນແບບນີ້ເຮັດໄດ້. ຢາກໄດ້ຄືໂມກໍບໍ່ມີ. ໂອ້ ນີ້ເຮົາເບິ່ງໂມ ເບິ່ງໂທ ເຮົາເບິ່ງອັນນີ້ ຂອງພໍ່ແມ່ເຮົາ ເຮົາໄຫ້ ເຮົາທຸກ. ໂອ້ ແຕ່ຊ່ຳນີ້ແມ່ກໍຕາຍ. ໂອ້ ເຈົ້າ ລູກກໍຄ້າງເມຍເຮົາ ເອົາກີແມ່ເຮົາຄ້າງຢູ່ນີ້. ໂອ້ ຕາຍ ລູກກໍຕາຍກໍຄົນເລີຍ. ຍັງບໍ່ໄດ້ອອກ. ອໍ ແມ່ກັບລູກຕາຍຄາທ້ອງເລີຍ. ໂດຍ ຕາຍໃກ້ທ້ອງນີ້ເລີຍ. ຕາຍໃກ້ທ້ອງເລີຍ. ໂດຍ. ໂອ້ຍ ພີ່ນ້ອງເນາະ ຊີວິດລາວແຕ່ກີ້ ເຮົາເສຍດາຍ ເຮົາຄິດຮອດ ສາເຫດ ໄປເຮັດວຽກເຮັດງານ ສາເຫດທີ່ເຈົ້າ ມັນອາຍເຮົາ ເນາະ ຖືກະເປັດ. ຕູ້ລາວຄິດຮອດ. ໂດຍ. ອ້າຍຄິດຮອດພໍ່ຮອດແມ່ເນາະ. ໂດຍ. ຕອນເພິ່ນເສຍນະ ເຈົ້າຈັກປີສ່ຳໃດສ່ຳ? ໂອ້ຍ ເຮົາ ຍັງນ້ອຍໆ ຍັງນ້ອຍໆນີ້. ວ່າເຮົາຮູ້ ມັນບອກເຮົາໄປເດີ ຄັນຕາຍເຮົາເຈົ້າລ້ຽງພໍ່ລ້ຽງແມ່. ແນວນັ້ນ. ໂອ້ ເຮົາລ້ຽງແມ່ຕະຫຼອດ ເຮົາໃຫຍ່ ເຮົາເຮັດສວນເຮັດໄຮ່ ພ້ອມກິນພ້ອມຢູ່. ເຮົາເຮັດງານເຮັດໂມກັບໂມກໍໄດ້ແສນໜຶ່ງ ເຮົາໄປຊື້ເຂົ້າກິນ. ແນວນັ້ນ ເມຍກໍຕາຍ ພໍ່ກໍຕາຍ ອ້າຍກໍຕາຍແລ້ວ ຜູ້ດຽວເຮົາ ເຮົາຢູ່ກັບໃຜ ເຮົາຢູ່ຜູ້ດຽວເຮົາ. ໂອ້ ເຮົາເຮັດເຮືອນນີ້ ອາໄສແຄບນັ້ນແຫຼະ ມັດ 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 ໝູກໍໄຫ້ ໂອ້ ບຶກ ບຶກ. ເມຍເຮົານີ້ຍັງໃຫ້ໄປສູ່ ໃຫ້ໄປສູ່ບໍ່? ໂດຍ. ອໍ ຍັງບໍ່ໄດ້ເຮັດໄດ້ແຕ່ງງານ ຍັງ. ໂອ້ ຂອງເກົ່າຂອງບູຮານເນາະ. ໂດຍ. ກໍເລີຍທາງຕູ້ເພິ່ນໄຫ້ກິນ ວ່າຄິດຮອດພໍ່ຄິດຮອດແມ່ເນາະ. ຄາວແຕ່ກີ້ ຄົນຄວາມທຸກຍາກຫຼາຍພີ່ນ້ອງແຕ່ກີ້ເນາະ. ໂດຍ. ກໍເລີຍວ່າໃຜຢາກຊື້ກໍບໍ່ຂາຍເນາະ. ໂດຍ. ເອົາໄວ້ເບິ່ງ. ໂດຍ. ຕອນນັ້ນເປັນທີ່ລະລຶກພໍ່ແມ່ຕອນຍັງຢູ່. ໂອ້ ພໍ່ແມ່ເສຍຕັ້ງແຕ່ລາວນ້ອຍໆພຸ້ນເນາະພີ່ນ້ອງ. ໂດຍ. ອັນນີ້ຄືປະຫວັດທາງພໍ່ຕູ້. ນ້ອຍໆຊ່ຳນີ້ເຮົາຢາກກິນນົມເດ້. ເຮົາທຸກ ຄວາມທຸກຄວາມຍາກແຕ່ກີ້. ໂດຍ. ພີ່ນ້ອງເອີຍ ໄດ້ຕາຍພໍ່ຢູ່ຜູ້ດຽວ ເຮົາຈັກເອົາໃສແລ້ວນີ້ ເອົາເມຍ ເມຍກໍບໍ່ຢາກຢູ່ກັບເຮົາ. ໂອ້ ເຮົາໜີແຕ່ເຮືອນມັນ ເຮົາຢູ່ໄປສູ່ມັນ. ອໍ ອໍ ເງິນຄຳບໍ່ມີ. ກັນເມຍຄິດເສຍດາຍເຮົາຢູ່ນຳກັນ ສາທຸ. ອໍ ອັນນີ້ບໍ່ໄດ້ປະໄດ້ນີ້ນະ. ນີ້ເຮົາເອົາອັນນີ້ບໍ່ໄດ້ປະ ມັນເມືອເຮືອນມັນແລ້ວເຮົາ. ອໍ ມັນບໍ່ໄດ້ອຶດເຮືອນພໍ່ແມ່ນະ ເງິນກໍມີ ເຮືອນຢູ່ກໍມີ. ຍັງຮັ່ງ. ເຮົາກໍທຸກ ມັນຢູ່ກັບເຮົາ. ໂອ້ ເມຍຄົນນີ້ຄືວ່າທຸກກະຢ່າ ຍາກກະຢ່າເນາະ ຢູ່ນຳເຈົ້າເນາະ. ໂດຍ ເນາະ ຢູ່ກັບເຮົາ. ໂອ້ ແຕ່ວ່າຄອບຄົວລາວມີຢູ່ເນາະ. ໂດຍ. ພໍໄດ້ກິນ. ໂດຍ. ແຕ່ວ່າມາຢູ່ນຳເຈົ້າ. ໂດຍ. ເຖິງຊິທຸກຊິຍາກສ່ຳໃດກໍຢູ່ເນາະ. ໂດຍ. ໂອ້ ຕອນນີ້ທາງພໍ່ຕູ້ເພິ່ນພາບຸນພາວາສະໜາມາໃຫ້ເມຍແລ້ວວ່າຊັ້ນຊະ. ໂດຍ ຕອນນີ້ເນາະ. ໂດຍ. ໂອ້ ຍິນດີຫຼາຍໆ ຕອນນີ້ກໍຄືນີ້ແຫຼະ ວາສະໜາທາງພໍ່ຕູ້ລາວມາຮອດແລ້ວ ໄດ້ເຮືອນໄດ້ຊານແລ້ວ ຫາຍທຸກຫາຍຍາກ ດິນດອນນີ້ກໍຫາຍຫ່ວງແລ້ວບາດນີ້ເນາະ. ໂດຍ. ໄດ້ຢູ່ໄດ້ເຊົາ ນີ້ແຫຼະພີ່ນ້ອງເອີຍ ອັນນີ້ມູນມັງສັງຂະຍາທາງພໍ່ທາງແມ່ເພິ່ນ ເພິ່ນໄວ້ເບິ່ງເນາະ. ໂດຍ. ໄວ້ເບິ່ງ ໄວ້ເບິ່ງ ຢາກໄປຕະຫຼາດໄປ ເຮັດວຽກເຮັດງານ ຫາເງິນຫາຄຳມັນລວຍ. ອັນນີ້ ຢ່າເຈັບຢ່າໄຂ້ ມັນຢູ່ມີແຮງ. ໂດຍ ອັນນີ້ມີລາຄາຫຼາຍສຳລັບເຈົ້າອັນນີ້. ໂດຍ. ເຖິງຊິເປັນລ້ານກໍຂາຍບໍ່ໄດ້. ໂດຍ ບໍ່ໄດ້. ເພາະວ່າຕອນແຕ່ກີ້ຢູ່ທຸກຢູ່ຍາກຫຼາຍເນາະ. ໂດຍ. ຍັງ ແມ່ນໆໆ ເອົາໄວ້ເບິ່ງໄວ້ແຍງວ່າຊັ້ນຊະ. ໂດຍ. ເພິ່ນຄິດຮອດອະດີດເພິ່ນ ພີ່ນ້ອງເອີຍ ຄິດຮອດອະດີດຕອນພໍ່ຕອນແມ່ຕອນອ້າຍຍັງຢູ່. ໂດຍ. ຕອນເພິ່ນຢູ່ ແລ້ວກໍເພິ່ນຈາກໄປ ເພິ່ນກໍເລີຍວ່າຄິດຮອດ ເອົາໄວ້ເບິ່ງເນາະ. ກໍເລີຍວ່າ ຕອນນັ້ນນະ ອ້າຍເຮົາໄປ ບໍ່ກັນບໍ່ໄດ້ໄປນີ້ ຈົງມັດຈົງເລີຍນະ. ອໍ ຖືປືນແລ້ວໄປເລີຍ. ບໍ່ຍາກ. ສາທຸ ດຽວມື້ໜ້າມື້ໃນຊິມາຢ້ຽມມາຢາມເດີຕູ້ເດີ. ໂດຍ ໂດຍ ຢູ່ດີມີແຮງ ຫາຍໂສກຫາຍເສົ້າ ຫາຍໂລກຫາຍໄພ ໂດຍ ຫາຍໄຂ້ໄວໆເດີ ບາດນີ້ເດີ. ໂດຍ ມື້ໜ້າມື້ໃນເຂົ້າມາໃໝ່. ໂດຍ ສະບາຍດີ ສະບາຍດີ. ໂດຍ ໄດ້ລູກໄດ້ເຕົ້າ. ໂດຍ ສະບາຍດີ. ຫາເງິນຫາຄຳມັນລວຍ. ໂດຍ ພີ່ນ້ອງເອີຍ ໄປກ່ອນພີ່ນ້ອງເນາະ ບາດນີ້.